ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 29 ພຶດສະພາ 2026 ທີ່ຜ່ານມາ ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງ ຕະຫຼອດໄລຍະທີ່ທ່ານທູດໄດ້ປະຕິບັດໜ້າທີ່ວຽກງານຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ແມ່ນໄດ້ປະກອບສ່ວນໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອອັນດີງາມລະຫວ່າງສອງປະເທດ, ກໍຄືປະຊາຊົນສອງຊາດລາວ ແລະ ເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງຂຶ້ນ. ໂດຍເຊື່ອໝັ້ນວ່າທ່ານທູດຈະສືບຕໍ່ລະດົມນັກລົງທຶນຈາກສາທາລະນະລັດເກົາຫຼີ ເຂົ້າມາລົງທຶນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ນັບມື້ນັບຫຼາຍຂຶ້ນ, ໂດຍສະເພາະແມ່ນການພັດທະນາໃນຂົງເຂດວຽກງານພະລັງງານ, ກະສິກຳສະອາດ, ການທ່ອງທ່ຽວ, ແຮ່ທາດຕ່າງໆທີ່ຕິດພັນກັບການປຸງແຕ່ງ. ນອກຈາກນັ້ນ, ຍັງໄດ້ແຈ້ງໃຫ້ການຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມທີ່ພົ້ນເດັ່ນ, ລວມທັງນະໂຍບາຍສົ່ງເສີມການລົງທຶນ, ການພັດທະນາໂຄງລ່າງພື້ນຖານ, ເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ສາມາດເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນໄດ້ຢ່າງຄ່ອງຕົວຫຼາຍຂຶ້ນໃນແຕ່ລະໄລຍະ. ອັນສຳຄັນໄດ້ຕີລາຄາສູງຕໍ່ສາຍພົວພັນການຮ່ວມມືຂອງສອງປະເທດ, ໂດຍສະເພາະແມ່ນນັບຕັ້ງແຕ່ໄດ້ມີການຢ້ຽມຢາມສາທາລະນະລັດເກົາຫຼີຢ່າງເປັນທາງການຂອງທ່ານປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນທ້າຍເດືອນທັນວາ 2025 ທີ່ຜ່ານມາ. ສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ໄດ້ຮັບການຍົກລະດັບຂຶ້ນເປັນຄູ່ຮ່ວມມືຮອບດ້ານ, ເຮັດໃຫ້ການຮ່ວມມືດ້ານຕ່າງໆຖືກຍົກສູງຂຶ້ນສູ່ລະດັບໃໝ່. ໃນໂອກາດດຽວກັນນີ້, ທ່ານ ຈອງ ຢອງຊູ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນຂອງທ່ານນາຍົກລັດຖະມົນຕີໃນຄັ້ງນີ້, ໂດຍສະເພາະແມ່ນ ໄດ້ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກໃນດ້ານຕ່າງໆ ຕະຫຼອດໄລຍະຂອງການປະຕິບັດໜ້າທີ່ວຽກງານທາງການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຮັດໃຫ້ມີການປະຕິບັດໜ້າທີ່ວຽກງານຢ່າງໄດ້ຮັບຜົນສຳເລັດຢ່າງຕໍ່ເນື່ອງເປັນກ້າວໆມາ. ພ້ອມດຽວກັນນັ້ນ, ກໍໄດ້ສະເໜີແຜນການຮ່ວມມືກັນໃນຕໍ່ໜ້າ, ເປັນຕົ້ນແມ່ນຂົງເຂດວຽກງານແຮງງານ, ເພື່ອເຮັດໃຫ້ແຮງງານລາວມີວຽກເຮັດງານທຳ, ມີລາຍຮັບ ແລະ ຍົກລະດັບສີມືແຮງງານໃຫ້ດີຂຶ້ນ, ລວມທັງຂະແໜງແຮ່ທາດ, ເຕັກໂນໂລຊີ, ການພັດທະນາໂຄງລ່າງພື້ນຖານ, ການໂຕ້ຕອບ ແລະ ການຮັບມືກັບສະພາບການປ່ຽນແປງຂອງດິນຟ້າອາກາດ.